າມາຢູ່ທາງອັນຄອບຄົວແມ່ລູກອ່ອນເນາະ ທາງອັນແມ່ເອື້ອຍບົວສີເນາະ. ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີເນາະ. ພີ່ນ້ອງເອີຍ ມື້ນີ້ກະມີຂ່າວດີໄດ໋ມື້ນີ້ເນາະ. ໂດຍ. ຮູ້ບໍ່ຂ່າວດີເລື່ອງຫຍັງ? ຮະ? ເລື່ອງຊິຊື້ດິນໃຫ້. ໂອ້ ໂດຍ ໂດຍ ໂດຍ. ແຕ່ແລກກະເພິ່ນໄດ້ເອີ່ຍໄວ້ກັບທາງບ່າວນ້ອຍ ເພິ່ນກໍໄດ້ຝາກເງິນມາແລ້ວຕອນແລກໆເນາະ. ໂດຍ. ແຕ່ພໍດີອັນທາງບ່າວນ້ອຍເພິ່ນປະສົບບັນຫາເລື່ອງ ປ່ວຍເນາະ ປ່ວຍ ແບບວ່າສຸຂະພາບບໍ່ຄ່ອຍດີເນາະ ບໍ່ພໍເນາະ. ໂດຍ. ເປັນຈັ່ງໃດຄວາມຮູ້ສຶກບາດນີ້ ຊິໄດ້ຢູ່ມີດິນມີດອນແລ້ວເນາະ ບ່າວພອນ? ແມ່ນ. ຊິໃຊ້ເງິນຂອງທາງຜູ້ໃຫຍ່ຈາກອັນເອື້ອຍລີຊາເດີ ຢູ່ທາງອາເມລິກາ USA ເນາະ. ມື້ນີ້ເພິ່ນໃຫ້ມາຊື້ດິນໃຫ້ເຈົ້າ ເລັ່ງລັດໃຫ້ມາຊື້ເນາະ. ກໍພໍດີເປັນເລື່ອງທີ່ດີຫັ້ນແຫຼະເນາະ ທາງບ່າວຫຼ້າກໍບໍ່ໄດ້ຄິດບໍ່ໄດ້ຝັນຄືກັນວ່າ ອັນນ່າ ເພິ່ນຊິ ອັນນ່າ ໃຫ້ມາຊື້ເນາະ ບ່າວພອນ. ເຈົ້າ. ປົກກະຕິກໍວ່າລໍຖ້າບ່າວນ້ອຍ ກໍທາງບ່າວຫຼ້າກໍວ່າຊິສົມທົບເຂົ້າໄປ 2000 ນັ້ນແຫຼະເນາະ. ຖ້າເມື່ອວ່າ ຄັນວ່າມີຄືວ່າຊິແລ້ວ ແລ້ວກະເງິນຂອງເພິ່ນກະຊິ ອາດຊິເປັນແບບວ່າສົມທົບໄປເປັນເລື່ອງ ຕໍ່ເຕີມເນາະ ຕໍ່ເຕີມ ຫຼືວ່າສົມທົບເປັນອັນ ຄ່າຫຍັງ ເອີ້ນວ່າຄ່າໃບຕາດິນເນາະ. ເຈົ້າ. ຈັກຕໍ່ເລີຍບໍ່ນີ້? ຈັບໃຫ້ແດ່ ອັນ ປກສ ໃຫ້ ປກສ. ເອີ ປກສ ເພິ່ນຈັບໃຫ້ກໍໄດ້ ເພາະວ່າຕົວແທນນາຍບ້ານເນາະ. ແມ່ນ ໂດຍ ໂດຍ. ອັນນີ້ກໍຕົວແທນນາຍບ້ານນີ້. ໂອ້ ພໍດີ ເອີ ໂອເຄ ນັ້ນແຫຼະ. ເຊັນໄດ້ບໍ່? ເອີ ແມ່ນ ເອົາ ຈັກເຮັດ 6 ແມັດນີ້. ເອີ 16 ເນາະ. ເຮັດ 16 ເລີຍ. ເອີ 16 ແມັດ ໄປນີ້ກໍໄດ້. ເອົາ ມີຕື່ມອີກ ໃຈດີຂະໜາດເນາະ ພີ່ນ້ອງເອີຍ ຂໍຕື່ມປັບໂລດເນາະ. ຕື່ມໄດ້ ກໍຄືວ່າໃຈດີແທ້ ສຸດຍອດເລີຍ. ໄປບັດນີ້ ທາງໜ້າ ເດີນໜ້າພຸ້ນແຫຼະບັດນີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກໍມີຂ່າວດີເນາະ ຫຼືວ່າເປັນເລື່ອງດີ ທາງເອື້ອຍບົວສີເນາະ ພີ່ນ້ອງ ແມ່ລູກອ່ອນ ພີ່ນ້ອງເອີຍເນາະ. ກໍມີທາງຜູ້ໃຫຍ່ ພີ່ນ້ອງເອີຍເນາະ ຈາກທາງ USA ເນາະ ຄືຖ້າວ່າທາງເອື້ອຍລີຊາ ແລະກໍພ້ອມດ້ວຍຄອບຄົວເພິ່ນ ພີ່ນ້ອງເອີຍເນາະ ເພິ່ນກໍໄດ້ຝາກເງິນເນາະ ມາຊື້ທີ່ຊື້ທາງເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ. ທາງວາລາກໍຊິໄດ້ມາຊື້ທີ່ມື້ນີ້ເນາະ ແລ້ວກໍມາແຈ້ງຂ່າວດີທາງອັນເອື້ອຍບົວສີນຳ ພີ່ນ້ອງເອີຍ ເພາະວ່າທາງເພິ່ນຍັງບໍ່ຮູ້ຂ່າວເລີຍເນາະ ພີ່ນ້ອງ. ເພາະວ່າຄົນທີ່ວ່າຈະຊື້ດິນ ພີ່ນ້ອງເນາະ ກ່ອນໆເນາະ ທີ່ວ່າອັນໃຫ້ບ່າວນ້ອຍມາແຈ້ງຂ່າວດີເນາະ ເພາະວ່າທາງບ່າວນ້ອຍເພິ່ນເນາະ ບໍ່ສະບາຍ ເພິ່ນກໍເລີຍຝາກມາໃໝ່ ເພິ່ນວ່າສົງສານທາງເອື້ອຍບົວສີ ເພິ່ນວ່າຢາກໃຫ້ເພິ່ນມາຢູ່ໃນນີ້ ຢາກໃຫ້ເພິ່ນມີທີ່ມີທາງເນາະ ເພິ່ນກໍເລີຍຝາກມາໃໝ່ເນາະ. ໃນສ່ວນຂອງທາງບ່າວນ້ອຍກໍຊິໃຫ້ເພິ່ນເກັບໄວ້ ແລ້ວກໍສົມທົບ ອັນນ່າ ຊື້ ອັນນ່າ ໂກດັງຕົ້ນໂຮງສີເພິ່ນນີ້ແຫຼະ ພີ່ນ້ອງເນາະ. ເພາະວ່າທາງໂກດັງໂຮງສີເພິ່ນ ເພິ່ນກໍວ່າ ເວົ້າແລ້ວເພິ່ນວ່າຢາກຂາຍ 30,000 ໂຕນີ້ເນາະ ແຕ່ວ່າເຮົາກໍຊິມາຕໍ່ລອງລາຄາກັບເພິ່ນອີກເນາະ. ໃນສ່ວນຂອງເງິນຂອງເອື້ອຍດວງຕາວັນ ພີ່ນ້ອງເອີຍ ເພິ່ນຝາກມາ ມາສົມທົບຊື້ດິນ ທາງວາລາກະຊິໄດ້ສົມທົບເຂົ້າໄປໃນເລື່ອງຂອງອັນການອັນເຮັດໃບຕາດິນ ພີ່ນ້ອງເນາະ. ແຕ່ວ່າເງິນຂອງຜູ້ໃຫຍ່ເພິ່ນຝາກມາ ກໍພໍດີອັນ ຖ້າມັນເຫຼືອ ພີ່ນ້ອງ ວາລາກໍຊິແຈ້ງໃຫ້ເພິ່ນຊາບເນາະ ແຈ້ງໃຫ້ເພິ່ນຊາບ ແລ້ວກໍຊິໄດ້ເກັບໄປສົມທົບກ່ຽວກັບຊື້ໂກດັງນີ້ແຫຼະ ພີ່ນ້ອງເອີຍເນາະ. ເອົ້າ ວາລາກໍຊິໄດ້ເຂົ້າໄປຫາທາງເອື້ອຍບົວສີ ແລ້ວກໍມາບອກທາງເຈົ້າຂອງດິນນຳແດ່ມື້ນີ້ ພີ່ນ້ອງເອີຍ. ເອົ້າ ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງອັນຄອບຄົວແມ່ລູກອ່ອນເນາະ ທາງອັນແມ່ ເອື້ອຍບົວສີເນາະ. ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີເນາະ. ພີ່ນ້ອງເອີຍ ມື້ນີ້ກະມີຂ່າວດີໄດ໋ມື້ນີ້ເນາະ. ໂດຍ. ຮູ້ບໍ່ຂ່າວດີເລື່ອງຫຍັງ? ຮະ? ເລື່ອງຊິຊື້ດິນໃຫ້. ໂອ້ ໂດຍ ໂດຍ ໂດຍ. ແຕ່ແລກກະເພິ່ນໄດ້ເອີ່ຍໄວ້ກັບທາງບ່າວນ້ອຍ ເພິ່ນກະໄດ້ຝາກເງິນມາແລ້ວຕອນແລກໆເນາະ. ໂດຍ. ແຕ່ພໍດີອັນທາງບ່າວນ້ອຍເພິ່ນປະສົບບັນຫາເລື່ອງ ປ່ວຍເນາະ ປ່ວຍ ແບບວ່າສຸຂະພາບບໍ່ຄ່ອຍດີເນາະ ບ່າວພອນ. ກະເລີຍ ມັນກະຄ້າຍໆຄືວ່າ ເພິ່ນກະຢາກໃຫ້ບ່າວນ້ອຍພັກຜ່ອນນະ. ໂດຍ. ເພິ່ນກະບໍ່ໄດ້ເລັ່ງບ່າວນ້ອຍດອກ ແຕ່ເພິ່ນວ່າກະເປັນຫ່ວງທາງຊຸມເຈົ້ານຳຢູ່ວ່າຊີ້ນະ. ໂດຍ. ເນາະ. ໂດຍ. ເພິ່ນກະເລີຍໂທມາຫາບ່າວຫຼ້າ ແລ້ວກະຝາກເງິນມາອີກສ່ວນໜຶ່ງເນາະ. ໂດຍ. ແຕ່ວ່າໃນສ່ວນຂອງທາງບ່າວນ້ອຍເພິ່ນກະວ່າຊິໃຫ້ສົມທົບ ເພິ່ນກະຢາກໄດ້ໂກດັງໂຮງສີນະ. ໂດຍ. ເນາະ. ໂດຍ. ກະຖ້າເກີດວ່າ ທີ່ຈິງມັນກະໜ້າຈະປະມານ 10 ລ້ານຕໍ່ເພິ່ນມີເນາະ ແລ້ວກະມີອີກຈັກ 10 ລ້ານ ກະພໍດີ 30,000 ເນາະ ບ່າວພອນ. ເຈົ້າ. ເພາະວ່າໂກດັງມັນຫາ ອັນນ່າ ເພິ່ນຢາກຂາຍປະມົງປະມານ 20 ລ້ານນີ້ແຫຼະເນາະ 20 ລ້ານກີບ ກະຕີເປັນເງິນບາດກະໜ້າຈະເປັນປະມານ 30,000 ບ່າວພອນເອີຍເນາະ. ໂດຍ. ເປັນຈັ່ງໃດ ຄວາມຮູ້ສຶກບາດນີ້ ຊິໄດ້ຢູ່ມີດິນມີດອນແລ້ວເນາະ ບ່າວພອນ? ແມ່ນ. ດີໃຈ. ກະໜ້າຊິໄດ້ຕໍ່ເຕີມໂຕນັ້ນເນາະ ຖ້າເຈົ້າຂອງເພິ່ນຂາຍບໍ່? ໂດຍ ແມ່ນໆ ຖ້າເຈົ້າຂອງເພິ່ນຂາຍກະດີໃຈນຳຊຸມເຈົ້າເນາະ ເພາະຊິໄດ້ຕໍ່ເຕີມ ຫຼືວ່າຢູ່ຫັ້ນມັນກະກັນແດດກັນຝົນໄດ້ເນາະ. ໂດຍ. ເຮົາກະຊື້ ແຕ່ວ່າເລື່ອງຂອງອັນຜ້າບັດນີ້ ທາງບ່າວຫຼ້າກະຊິໄດ້ຊື້ມາໃຫ້ຊຸມເຈົ້າຢູ່ເນາະ. ເນາະ ກະມີທາງຜູ້ໃຫຍ່ຈາກຝັ່ງໄທຫັ້ນແຫຼະ ທາງເອື້ອຍດວງຕາວັນເນາະ ເພິ່ນກະຝາກເງິນມາໃຫ້ສົມທົບຊື້ດິນຫັ້ນແຫຼະ ແຕ່ກ່ອນຫັ້ນນະ. ເຈົ້າ. ບ່າວພອນ ກະເລີຍວ່າ ຖ້າເກີດວ່າຢ່າງນັ້ນນະ ເຮົາກະຊິໃຊ້ເງິນຂອງທາງຜູ້ໃຫຍ່ຈາກອັນເອື້ອຍລີຊາເດີ ຢູ່ທາງອາເມລິກາ USA ເນາະ. ມື້ນີ້ເພິ່ນໃຫ້ມາຊື້ດິນໃຫ້ຊຸມເຈົ້າ ເລັ່ງລັດໃຫ້ມາຊື້ເນາະ. ກະພໍດີເປັນເລື່ອງທີ່ດີຫັ້ນແຫຼະເນາະ ທາງບ່າວຫຼ້າກະບໍ່ໄດ້ຄິດບໍ່ໄດ້ຝັນຄືກັນວ່າ ອັນນ່າ ເພິ່ນຊິ ອັນນ່າ ໃຫ້ມາຊື້ເນາະ ບ່າວພອນ. ເຈົ້າ. ປົກກະຕິກະວ່າລໍຖ້າບ່າວນ້ອຍ ກະທາງບ່າວຫຼ້າກະວ່າຊິສົມທົບເຂົ້າໄປ 2,000 ນັ້ນແຫຼະເນາະ ຖ້າເມື່ອວ່າ ຄັນວ່າມີຄືວ່າຊິແລ້ວ ແລ້ວກະເງິນຂອງເພິ່ນກະຊິ ອາດຊິເປັນແບບວ່າສົມທົບໄປເປັນເລື່ອງ ຕໍ່ເຕີມເນາະ ຕໍ່ເຕີມ ຫຼືວ່າສົມທົບເປັນອັນ ຄ່າຫຍັງ ເອີ້ນວ່າຄ່າໃບຕາດິນເນາະ. ເຈົ້າ. ກະໄດ້ເນາະ ແຕ່ວ່າເງິນຂອງທາງເອື້ອຍລີຊານະ ຖ້າມັນເຫຼືອຈັ່ງໃດ ເຮົາກະຊິໄດ້ແຈ້ງເພິ່ນອີກທີໜຶ່ງ ໃນສ່ວນທີ່ມັນເຫຼືອເນາະ ເພາະເພິ່ນກະຝາກມາເພື່ອທາງອັນຄອບຄົວອັນແມ່ເຖົ້າໄທນຳແດ່ເນາະ ຄືທາງແມ່ເຖົ້າໄທເພິ່ນກະວ່າໃຫ້ໄປ 100 ເພິ່ນວ່າ ແລ້ວເພິ່ນກະບໍ່ໄດ້ໃຫ້ແຕ່ຊຸມເຈົ້າເນາະ ເພິ່ນກະໃຫ້ທາງບ່າວຫຼ້ານຳ 60 ຫຼຽນ ຄ່ານ້ຳມູກນ້ຳມັນເນາະ. ທາງບ່າວຫຼ້າກະຕ້ອງຂອບບຸນຂອບຄຸນເພິ່ນເນາະ. ເອົາ ກະດີມົກດີໃຈນຳຊຸມເຈົ້າເດີ. ກະຂໍໃຫ້ຊຸມເຈົ້າ ອັນນ່າ ຕັ້ງໃຈສູ້ຄືເກົ່າ ຢ່າທໍ້ເດີ. ອັນນີ້ກະຄືກຳລັງໃຈເບື້ອງແລກເນາະ ເບື້ອງຕົ້ນ. ແມ່ນ. ໃນສ່ວນຂອງອັນນ້ຳບາດານກະຟັງເບິ່ງເດີ ຖ້າຜູ້ໃຫຍ່ເພິ່ນແຈ້ງມາອີກທີກະໜ້າຈະມີຂ່າວດີຢູ່ດອກ ຖ້າວ່າໄດ້ດິນເນາະ. ພີ່ນ້ອງເອີຍ ທາງບ່າວຫຼ້າກະນີ້ແຫຼະ ຄ່ອຍເປັນຄ່ອຍໄປຄ່ອຍມານີ້ແຫຼະເນາະ ບ່າວພອນ. ເຈົ້າ. ກະມາອັບເດດເບິ່ງເລື້ອຍໆເນາະ. ໄປ ພ້ອມຢູ່ບໍ່ບັດນີ້? ພ້ອມຊິໄປເບິ່ງດິນນຳກັນອີກຄັ້ງໜຶ່ງຢູ່ບໍ່? ເຕີມເນາະ. ເອີ ໄປ ແລ້ວກະໄປວັດໄປຫຍັງໃຫ້ກັນເນາະ ເພາະວ່າແຕ່ທີ່ຈິງມື້ນີ້ຫາ ທາງບ່າວຫຼ້າກະກັບບ່າວພອນກະເວົ້າກັນວ່າ ຊິຕົກລົງເນາະ. ເອີ ຊິຕົກລົງຊື້ເລີຍຫັ້ນແຫຼະ ແຕ່ວ່າທາງນາຍບ້ານເພິ່ນບໍ່ວ່າງ ເພິ່ນ ໄປເລືອກຕັ້ງ ໄປຕຽມການເລືອກຕັ້ງເນາະ. ແຕ່ວ່າເລື່ອງຂອງອັນເຊັນສັນຍາກະໜ້າຈະເປັນອີກມື້ໃໝ່ເນາະ. ແຕ່ມື້ນີ້ເຮົາຊິຈ່າຍເງິນຄ່າດິນເພິ່ນກ່ອນເນາະ ແຕ່ວ່າເລື່ອງອັນນ່າເຊັນສັນຍາຫາ ກະພໍດີມື້ນັ້ນຫາ ກະເຮົາກະແຄ່ຂຽນວ່າເງິນ 10 ລ້ານ ຫຼືວ່າເທົ່າໃດເທົ່າໃດກັນກະໄດ້ມື້ນັ້ນເນາະ. ກະໃຫ້ເຈົ້າຂອງດິນເພິ່ນເຊັນໃໝ່ອີກຄັ້ງໜຶ່ງ. ແມ່ນ. ແຕ່ມື້ນີ້ເຮົາຊິຈ່າຍເລີຍກະໄດ້ນະ. ແມ່ນ. ກະຢ້ານຊຸມເຈົ້າບໍ່ມີບ່ອນຢູ່ຫັ້ນນະ ເພິ່ນກະເຫັນແບບຊີ້ແຫຼະ ເຫັນຊຸມເຈົ້າຢູ່ກັນແບບຊີ້ແຫຼະນີ້ ມັນກະຮ້ອນ ມັນກະແດດເນາະ. ແຕ່ວ່າຖ້າວ່າຊື້ປຶບແລ້ວກະ ອັນທາງຜູ້ໃຫຍ່ອີກທາງຝັ່ງໄທ ຄືທາງເອື້ອຍດວງຫາ ເພິ່ນເປັນຫ່ວງເລື່ອງອັນນີ້ແຫຼະ ກະຢາກໃຫ້ຊຸມເຈົ້າເຂົ້າໄປທຳຄວາມສະອາດໂຮງສອກໂຮງສີ ແຕ່ເຮົາກະໄດ້ເວົ້າໄວ້ແລ້ວເນາະ ບ່າວພອນ. ເຈົ້າ. ເວົ້າໄວ້ກັບເພິ່ນ ອັນເຈົ້າຂອງໂຮງສີແຫຼະວ່າ ຖ້າສົມມຸດວ່າຄືຊື້ວ່າຊີ້ ເຈົ້າກະສາມາດເຂົ້າໄປຍ້າຍຈາກນີ້ໄປຢູ່ຫັ້ນໄດ້ເລີຍເດີ. ຊົ່ວຄາວກ່ອນເນາະ. ໄປຊົ່ວຄາວກ່ອນເດີ. ໄປ. ໄປ ໄປເບິ່ງໄປ ເບິ່ງເນື້ອທີ່ດິນອີກຄັ້ງ. ພີ່ນ້ອງເອີຍ ໄປ. ໄປ ແທກວັດ ມື້ນັ້ນກະຄ່າວໆນະ. ແຕ່ມື້ນີ້ຕ້ອງແທກເລີຍໄດ໋ ບ່າວພອນ. ແທກຕາມແດນ ເພິ່ນຈະຂາຍສຸດ. ໄປ ນີ້ ອາກາດກໍຮ້ອນພີ່ນ້ອງເອີຍ ລືມຖືໝວກມາ. ນີ້ ນີ້ພີ່ນ້ອງເອີຍ ໃນສ່ວນຂອງໂກດັງ ແລ້ວກະດິນເພິ່ນ ເພິ່ນຊິໃຫ້ເພິ່ນວັດເບິ່ງ. ໂອ້ ປະມານນີ້ລະເນາະ. ຈັກຕໍ່ເລີຍບໍ່ນີ້? ຈັບໃຫ້ແດ່ ອັນ ປກສ ໃຫ້ ປກສ. ປກສ ເພິ່ນຈັບໃຫ້ກໍໄດ້ ເພາະວ່າຕົວແທນນາຍບ້ານເນາະ. ແມ່ນ ໂດຍ ໂດຍ. ອັນນີ້ກໍຕົວແທນນາຍບ້ານ ນີ້. ໂອ້ ກະລັບແມັດນີ້ຍາວ. ຂີດໄວ້ ຂີດໄວ້. ຈາກນີ້ໄປພີ່ນ້ອງເອີຍ ພຸ້ນນະ. ໂອ້ ພໍດີ. 5 ແມັດ. 15 ແມັດໄດ້ທາງ ນັ້ນ. ໂອເຄ ນັ້ນແຫຼະ. ເສັ້ນໄດ້ບໍ່? ເອີ ນີ້ເອົາ ຈັກ ເຮັດ 6 ແມັດນີ້. 16 ເນາະ. ເຮັດ 16 ເລີຍ. 16 ແມັດ. ໄປນີ້ກໍໄດ້ ເອົາ ມີຕື່ມອີກ ໃຈດີຂະໜາດເນາະ ພີ່ນ້ອງເອີຍ ຂໍຕື່ມປັບໂລດເນາະ. ຕື່ມໄດ້ ກໍຄືວ່າໃຈດີແທ້ ສຸດຍອດເລີຍ. ໄປບັດນີ້ ທາງໜ້າ ເດີນໜ້າພຸ້ນແຫຼະບັດນີ້. ເດີນທາງນີ້ອີກ. ມີແຕ່ວ່າ ອັນນ່າ ນ້ອງເມຍ່າ ໄປເອົາສຽມມາໄປ ໄປເອົາສຽມ ໄປເອົາສຽມມາ ມາຂຸດເລີຍ. ແບບມົນທົນເດີ ສີ່ຫຼ່ຽມເລີຍ. ຂຸດໄປເລີຍ ນີ້ ນີ້ ນີ້. ແລ້ວກໍຝັງຫຼັກໄວ້. ອັນນີ້ມັນເປັນໜ້າທາງເລີຍ. ຮະ? ເອົາໝົດ ໝົດໄດ້ນີ້. ເອົານ້ຳມາ ມາສະ ເອົາ ຫຍັບມາພີ້ກໍໄດ້ຊິ. ເອົາແຕ່ຫຼັກອັນນີ້ເປັນຫຍັງເ ອາ? ເອົາແຕ່ຫຼັກນີ້ເຂົ້າໄປ. ເອົາ ອັນນັ້ນເດ້ ຢ້ານເຮັດທາງ. ມັນຕ້ອງ ມັນນີ້ ມັນເປັນໂດນຫົນທາງ. ນີ້ ນີ້ ທາງນີ້ແຮງເອົາແຫຼະ. ເອົາໄປຊັ້ນແຫຼະ. ນີ້ເອົາມາທາງໜ້າພີ້ເລີຍ ໃຫ້ມັນຍາວໄປທາງໜ້າເລີຍເນາະ. ຍາວມັນຕິດທາງຫຼວງເລີຍ ພຸ້ນພີ່ນ້ອງ. ທາງກະ ທາງຮອດພີ້ເລີຍ. ເພິ່ນເອົາໃຫ້ທາງໜ້ານີ້ກໍສວດອອກມາເນາະ. ເຊິ່ງຫຼັກໄຟນີ້ 6 ແມັດຢູ່ນີ້ໄດ້ຫົວໜ້າ. ໂອເຄ ຢູ່ຫັ້ນແຫຼະ. 6 ແມັດຢູ່ນີ້ໄດ້. ຖືກຕ້ອງ ມີແຕ່ເຂົາຂຸດຢູ່ຫັ້ນ. ເພິ່ນຂຸດແລ້ວພີ່ນ້ອງເອີຍ ທາງນັ້ນ. ອັນນີ້ຊິເອົາໄວ້ໃຫ້ລູກ. ໄດ້ມຸມແລ້ວພີ່ນ້ອງ ນີ້ມຸມຂ້າງໜ້າເນາະ. ໃຜເຮົາບໍ່ຮູ້ເນາະ. ອ້າຍເຮັດຂົວທາງບໍ່? ນີ້ນະ ມັນດຸ ມັນດຸລະໂພດ. ໄປເຖິງນັ້ນແຫຼະ. 6 ແມັດນີ້ຢູ່ນີ້. ຄືບໍ່ເອົາຍາວໃຫ້ມັນສຸດເລີຍ ໃຫ້ມັນ 10 ແມັດໂລດບາດດຽວ. ວັດໄປໃຫ້ມັນ 10 ແມັດໂລດ. ມັນຍ້ວຍໄດ້. ຮະ? ນີ້ ມັນຍັງເຊິ່ງໄປທີ່ ນີ້ ນີ້ ໃຫ້ມັນເຊິ່ງແລ້ວນີ້. ກະ ນີ້ ນີ້ 17 ແມັດກໍວ່າກັນໄປ ໃຫ້ມັນເຊິ່ງກັບອັນນີ້ນຳ ຈັ່ງງາມນີ້ ໃຫ້ມັນໄດ້ແບບຕາມຫຼັກສາຍຫຼັງຄາເຮືອນນີ້. ອັນນີ້ມັນຊິຍ້ວຍ ຄັນບໍ່ເຮັດ ຂອງເຈົ້າມັນກໍຊິຊື່ໄປຊີ້. ງາມ. ພີ່ນ້ອງເອີຍ. ງາມ ງາມ. ອັນນີ້ 7 ແມັດ ຕົວນັ້ນກໍ 7 ອີກພີ່ນ້ອງ 14 ລະ. ນີ້ພີ່ນ້ອງເອີຍ 14 ລະ. ແຕ່ພຸ້ນມາພີ້ 14 ບໍ່? ອັນລະ ຈະພຸ້ນນະ ຢູ່ນັ້ນ 21 ອັນຫົກເຈີ ອັນລະ ພຸ້ນນະ ອັນລະຫົກ. 21 ແມັດ. ທຳມະດານີ້ແຫຼະ ນີ້ທຳມະດາ ມັນໄປນີ້ 21. ຈັກ 25 ເນາະ. 3 7 ກໍໄດ້ 21 ແລ້ວເນາະ. 21. 21 ແລ້ວກໍ ມາໃຫ້ກ່ອນ ສາຍໄຟຟ້າເດີ. 21. ນີ້ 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 25. ໂອ້ ມັນຈອມມາດ້ານຫຼັງນີ້ເນາະ ດິນ. ເຮົາດຶງເອົາອີກ. ດຶງມາ ດຶງມາ ຂຸດໄວ້ກ່ອນ ໄປດຶງແຕ່ພຸ້ນມາ. ດຶງແຕ່ພີ້ເນາະ ໄປ ດຶງແຕ່ພຸ້ນມາກໍໄດ້ ດຶງແຕ່ພີ້ມາ. ໂອ້ຍ ດຶງແຕ່ພຸ້ນແຫຼະ ພຸ້ນມາ ມັນຈະຍວດອອກມາພີ້. ນີ້ ທາງແມ່ບົວສີກໍອຸ້ມລູກນ້ອຍມາ ພີ່ນ້ອງເອີຍ. ດຶງມາ. ກໍຄືຈາກເສົາໄຟຕົວນັ້ນມາປະມານ 26 27. ດຽວກົກໝາກຫຸ່ງບໍ່? 7 ແມັດແຫຼະເນາະ. ນີ້ພີ້. ທັງ 16 ແທກເອົາ 16. ອັນນັ້ນກະເທົ່າໃດແຫຼະ 7 ແລ້ວກະ 2 7 14 ມາຖອຍອີກ 2 ແມັດຢູ່ພີ້. 2 7 14 ກິຫຼຸດລົງອີກ. ຫຼຸດເທົ່າໃດ? ອັນນີ້ 7 ແມັດ 7. ບໍ່ໄດ້ຍ້ວຍຄືກັນເນາະ. ເຮົາເບິ່ງຄືຍ້ວຍ ເຮົາບໍ່ໄດ້ຍ້ວຍເດ້. ບໍ່ ຈະເບິ່ງໂລດ ບໍ່ໄດ້ຍ້ວຍເດ້. ແທກຕົວນີ້ໄປເນາະ ແທກຕົວນີ້ໄປແລ້ວ. ຂ້ອຍແທກລະ 7 ແມັດ ເດ້ນີ້ ມານີ້ກໍ 14 ນີ້. 14 ຮອດພຸ້ນແລ້ວບັກອັນນະ. ໄປ 2 7 14 ແຕ່ທາງໜ້າມັນບໍ່ໄດ້ຮອດ 14 16. ມັນກໍຕ້ອງອ້ອອີກ 2 ແມັດໃຫ້ມັນເປັນ 16. ຫຍັບເຂົ້າມາອີກ ບໍ່ແມ່ນອອກເດ້. ແມ່ນໆ. 14 ພໍຈັ່ງໃດ. ແມ່ນໆ ເອົາອອກ ອ້ອອີກ 2 ແມັດ ໃຫ້ເປັນ 16. ມື້ເລ່ນກໍ 7 ແມັດຫຼືບໍ່ກີ້ ເລະ 7 ແມັດເລະ. ໂອ້ ແຕ່ມັນເຫຼືອອີກ. ນີ້ 7 ແມັດ ແທກມາ ແທກມາ ເອົາຄິດໄວ້. 14 2 7 14 ແລ້ວນີ້ ອອກອີກ 2 ແມັດ ປະມານນີ້. ໂອ້ ມັນກໍກິນ ມັນກໍສ່ຽງນະ. ມັນກິນສ່ຽງມາພີ້ເນາະ. ດິນເຈີດເນາະ ດິນມັນເຈີດຂຶ້ນມາແຕ່ລຸ່ມພຸ້ນເນາະ. ເອົາ ຂຸດໄວ້ເດີ. ນີ້ແຫຼະນີ້. ຕາມນີ້ເນາະ. ຕາມນີ້. 21. ໂອເຄ ພີ່ນ້ອງເອີຍ ດຽວທາງວາລາກໍຊິໄດ້ໄປຈ່າຍເງິນໃຫ້ເພິ່ນກ່ອນບາດນີ້. ອັນນີ້ຈ່າຍເງິນໃຫ້ເພິ່ນກ່ອນເນາະ ແຕ່ວ່າເລື່ອງເຮັດໃບຕາດິນກໍຄືລໍໃຫ້ທາງນາຍບ້ານມາອີກທີໜຶ່ງ ພີ່ນ້ອງເອີຍເນາະ. ຢ່າອຸ້ມຕາກແດດ ໄປ ເຂົ້າບາດນີ້. ພີ່ນ້ອງເອີຍ ໄປໂລດ. ຊິໃຫ້ທາງເຈົ້າຂອງເພິ່ນມານັ່ງ ແລ້ວກໍຊິໄດ້ຈ່າຍເງິນກ່ອນເນາະ. ຄືວ່າທາງເມຍກຳເງິນເນາະ. ຊຸດເພິ່ນແຫຼະ. ຊຸດນຳເມຍ. ຜົວວ່າຊຸດນຳເມຍ. ພີ່ນ້ອງເອີຍ ຊຸດນຳເມຍບາດນີ້ ຊິໄດ້ຈ່າຍກ່ອນເດີ ແຕ່ວ່າເລື່ອງເຮັດບົດບັນທຶກກະອີກ ອັນນ່າ ໄວ້ທີຫຼັງ ພໍດີຫຼັງເລືອກຕັ້ງແລ້ວເນາະ ຈັ່ງມາເຮັດ. ຈັ່ງມາເຮັດ. ເອົ້າ ນາຍບ້ານກໍ ທັງເບິດ 15,000 ບາດເນາະ ພໍ່ພອນ ແລ້ວກະຕີເປັນເງິນກີບເຮົາບາດນີ້ 10,125,000 ກີບ. 10,125,000 ກີບ. ດຽວວາລາຊິນັບໃຫ້ເພິ່ນເລີຍ ນັບທີລະຄັດ. ກໍຄືແບບນີ້ນະພີ່ນ້ອງ ຄືຈ່າຍເງິນກ່ອນ ແຕ່ວ່າຫຼັງເລືອກຕັ້ງແລ້ວກໍຊິໄດ້ມາເຮັດບົດບັນທຶກກັນ. ໂດຍ ພໍດີທາງຜູ້ໃຫຍ່ເພິ່ນຢາກໃຫ້ດຳເນີນການຫັ້ນນະ ເພາະວ່າຢາກໃຫ້ໄວໆ ຖ້າເຮົາຊິຖ້າກໍພຸ້ນແຫຼະເນາະ. ອີກສອງສາມມື້ພຸ້ນເພິ່ນຈະ ສາມມື້ສີ່ມື້ພຸ້ນແລ້ວ ເພື່ອເພິ່ນຊິເລືອກຕັ້ງແລ້ວ ຫຍັງປະມານນີ້ເນາະ. ກໍຊິໃຫ້ເພິ່ນນັບທີລະຄັດເນາະ. ເຮົາກໍແລກເປັນເງິນອັນກີບມາແຫຼະພີ່ນ້ອງ ແຕ່ວ່າເພິ່ນເວົ້າເປັນເງິນໄທເນາະ. ໂດຍ. 15,000 ບາດ ຖ້າເວົ້າເປັນເງິນກີບກໍໜ້າຈະປະມານ 10 ລ້ານ ຄືເຮົາເວົ້າກັນຫັ້ນແຫຼະ. ນີ້ພີ່ນ້ອງເອີຍ ເງິນ ອັນນີ້ກໍ 10 ລ້ານເດີ 125,000. ໃຈຫຼາຍ. ເຈົ້ານັບເບິ່ງກ່ອນ ນັບທີລະໃບກ່ອນ. ມານັບ ນັບເບິ່ງ ນັບທີລະຫົວ. ເບິ່ງຊິນັບໃຫ້ເອື້ອຍເພິ່ນນີ້. ຄົບລ້ານໜຶ່ງ. ເອົ້າ ບາດນີ້ມີລູກ ມານັບພີ້. ໂອເຄ. ລູກບໍ່? ລູກຊາຍເພິ່ນກໍມານັບຊ່ອຍພີ່ນ້ອງ. ລູກຊາຍເຈົ້າຂອງດິນ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເບິ່ງ ເບິ່ງ ໃຫ້ຄົບແລ້ວນະເຮີ້ຍ. ບໍ່ນັບກໍຢ່ານະ. ເພິ່ນງ່າຍເນາະ. ເອົາ ເອົາງ່າຍໆບໍ່? ປົກກະຕິ. ໂອເຄ. ຄົບແລ້ວນະ. ທີ່ຈິງນັບ ຂອບໃຈຫຼາຍໆເດີ. ເພິ່ນງ່າຍອີ່ຫຼີພີ່ນ້ອງເອີຍ. ໂອເຄ ໂອເຄແຫຼະ. ໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ໄດ້ ໃຫ້ຢູ່ດີມີແຮງໄດ້ ໃຫ້ລ່ຳໃຫ້ລວຍ ຕະຫຼອດປອດໄພ. ໂດຍ ຄືວ່າຊ່ວຍຄອບຄົວນີ້ເນາະ. ເອົາ ບາດນີ້ພີ່ນ້ອງ ເພິ່ນກໍໄດ້ນັບເສັດແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກະຊິໃຫ້ທາງອັນຄອບຄົວເນາະ ບ່າວພອນ ທາງອັນເອື້ອຍບົວສີ ແລະ ລູກເພິ່ນພີ່ນ້ອງເອີຍ ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ ທາງອັນເອື້ອຍລິຊາຈາກທາງອັນ USA ເດີ ສະຫະລັດອາເມລິກາເນາະ. ເພິ່ນກະອີ່ຕູສົງສານເປັນຫ່ວງຂອງເຈົ້າ ຢ້ານບໍ່ໄດ້ ເພິ່ນກໍເລີຍໃຫ້ມາດຳເນີນການກ່ອນເນາະ. ມັນກະດົນເຕີບເພິ່ນວ່າເນາະ ແຕ່ວ່າກະມື້ໜ້ານັ້ນຍັງຊິໄດ້ມາ ອັນໃຫ້ທາງໃນບ້ານເນາະ ເຮັດບົດບັນທຶກອີ່ຫຍັງກັນອີກຮອບໜຶ່ງເນາະ. ແຕ່ຕອນນີ້ຄືຈຸດປະສົງເພິ່ນຢາກໃຫ້ເຈົ້າ ມາຢູ່ກ່ອນ ມາຢູ່ກ່ອນ ເພາະວ່າມັນກໍໃຊ້ເວລານານເປັນທິດແລ້ວຜ່ານມາເນາະ. ທາງວ່ານ້ອຍເພິ່ນກໍກັບໄປພັກຟື້ນ ຫຼືວ່າໄປດູແລສຸຂະພາບ ຈັກຊິວ່າຈັ່ງໃດເນາະ ເປັນໂລກກະເພາະເນາະ ບ່າວພອນເນາະ. ເພິ່ນກໍເລີຍໃຫ້ທາງວາລະດຳເນີນການຕໍ່ເນາະ. ເອົ້າ ກໍມີແຕ່ວ່າ ຢາກໃຫ້ເຈົ້າຝາກຂອບບຸນຂອບຄຸນເພິ່ນ. ຂອບບຸນຂອບຄຸນເພິ່ນເດີ ເອື້ອຍລິຊາ. ຂອບຄຸນ ຂອບໃຈເດີເອື້ອຍລິຊາ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ໃຫ້ມີສຸຂະພາບແຂງແຮງ ທີ່ຊື້ດິນໃຫ້ປູກເຮືອນເດີ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງເດີເອື້ອຍລິຊາເອີຍ ໃຫ້ມີຄວາມສຸກຄວາມຈະເລີນ ອາຍຸຍືນຂວັນຍືນ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ລາບເດີເອື້ອຍລິຊາເອີຍ ທີ່ດູແລພວກເຮົາໃຫ້ມີຄວາມສຸກຄວາມຈະເລີນເດີ. ສາທຸ ທັງບ່າວຫຼ້າ ແລະ ບ່າວພອນ ໃຫ້ມີຄວາມສຸກຄວາມຈະເລີນ ຖືກເລກຖືກຫວຍເດີ. ສາ ສາທຸ ສາທຸເນາະ. ຂອບໃຈແຮງເດີ ບ່າວຫຼ້າ ບ່າວພອນ. ໂດຍ ເຊັ່ນກັນ ເຊັ່ນກັນເດີ. ເຊັ່ນກັນ. ກໍມີແຕ່ວ່າຊິໄດ້ມອບໝາຍໃຫ້ຊຸມເຈົ້າ ຫຼືວ່າເຂົາວ່າມີເວລາເນາະ ຍ້າຍເຂົ້າມາຢູ່ໃນກະຕ໊ອບນີ້ເລີຍກໍໄດ້. ໂດຍ ມີແຕ່ມາທຳຄວາມສະອາດໂຕນີ້ ເຮັດໄດ້ໃດ? ໂດຍ ພໍຊິໄດ້ຢູ່ບໍ່? ຫາພີ່ຫານ້ອງເນາະ ບ່າວພອນ ຍ້າຍເຂົ້າມາຢູ່ໃນນີ້ກ່ອນເນາະ. ແມ່ນແຫຼະ. ກະ ຫາຕຽງມາ. ໃນສ່ວນຂອງອັນໂກດັງນີ້ ເພິ່ນກໍຢາກຂາຍກັນ ບ່າວພອນເອີຍ. ໂອ້ ເພິ່ນກໍວ່າ 30,000. 30,000 ບາດ. ເອີ. ໂອ້. ແຕ່ວ່າຖ້າຕີເປັນເງິນກີບກໍຊິປະມານ 20 ລ້ານເນາະ ຄ່າວໆ ອັນເນາະ ກໍພໍດີ. ແຕ່ວ່າທາງວາລາໄດ້ຖາມເພິ່ນແລ້ວເນາະ. ຖາມເພິ່ນຮຽບຮ້ອຍແລ້ວ. ແຕ່ວ່າເລື່ອງເພິ່ນຕັ້ງລາຄາໄວ້ສ່ຳນີ້ບໍ່? ຕັ້ງລາຄາໄວ້ສ່ຳນີ້ ເພິ່ນວ່າມັນຊິແພງນຳໄມ້ ນຳໄມ້ນີ້ເພິ່ນເສຍດາຍນະ ໄມ້ມັນແພງ. ກະເວົ້າງ່າຍກະເສົານີ້ເນາະ ຖ້າເກີດວ່າເສົາມັນນີ້ ຖ້າໄລ່ເສົາຕົ້ນລະ 500,000 ນີ້ ເທົ່າໃດມັນຈັກຕົ້ນນີ້ເບິ່ງ? ໜຶ່ງ ສອງ ສາມ 12 ຕົ້ນ ຫຼື ເກົ້າຕົ້ນ. ເຈັດ ແປດ ເກົ້າ ເກົ້າຕົ້ນ. ເກົ້າຕົ້ນ ຕົ້ນລະຫ້ານີ້ເນາະ ຕົ້ນລະ 500,000 ນີ້ ມັນກະເບິ່ງ ມັນກະມີໄມ້ຕົວນີ້ແດ່ ໂຄງຫຼັງຄອກຫຼັງຄານີ້ ມັນກະຊິ ເພິ່ນວ່າເພິ່ນເຮັດ 50,000 ແລ້ວ ເພິ່ນເວົ້ານະເນາະ. ໂກດັງນີ້ເພິ່ນກະຊິລົດ ຍອມລົດ 20,000 ເພິ່ນວ່າ ເພາະວ່າມັນຊິແພງນຳຈ້າງສ້າງຫັ້ນແຫຼະ ບ່າວພອນ ແມ່ນບໍ່? ຈ້າງສ້າງ ແລ້ວກະເລື່ອງໄມ້ເລື່ອງຫຍັງແດ່ແມ່ນບໍ່? ນີ້ນະເນາະ. ແຕ່ວ່າໃຫ້ເຈົ້າຕັດສິນໃຈມາຢູ່ນີ້ເດີ ມາເກັບກວາດທຳຄວາມສະອາດ. ອັນນີ້ມັນກໍເປັນທີ່ດິນຂອງເຈົ້າຮຽບຮ້ອຍແລ້ວບາດນີ້ເດີ. ມາທຳຄວາມສະອາດເອົາເດີບາດນີ້ເດີ. ຫາພີ່ຫານ້ອງໄດ້ບໍ່? ໄດ້. ມາທຳຄວາມສະອາດຢູ່ນີ້ເນາະ. ໂດຍ. ຍ້າຍມາຢູ່ເລີຍເດີ ດີກວ່າເຈົ້າຈະຢູ່ກະຕ໊ອບຕົວນັ້ນເນາະ. ເອົ້າ ໂອເຄ ພີ່ນ້ອງເອີຍ ທາງວາລາກະ ຂໍສະແດງຄວາມດີໃຈນຳຊຸມເຈົ້າເນາະ. ໂດຍ. ເນາະ ກໍຕ້ອງຂອບບຸນຂອບຄຸນທາງເອື້ອຍລີຊາເພິ່ນ ທີ່ໃຫ້ຄວາມສະດວກສະບາຍຂອງຄອບຄົວນີ້ເນາະ. ທາງເພິ່ນກະບໍ່ມີຫຍັງຊິຕອບບຸນແທນຄຸນພີ່ນ້ອງເອີຍເນາະ. ກໍມີແຕ່ຄຳອວຍໄຊໃຫ້ພອນໃຫ້ເພິ່ນຄືກັນ. ທາງວາລາກໍດີມົກດີໃຈຫຼາຍ. ຂໍໃຫ້ທາງເອື້ອຍເພິ່ນຢູ່ດີມີແຮງເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ, ຫາຍເຈັບຫາຍໄຂ້ຫາຍພະຍາດໂລຄາເດີ ທາງເອື້ອຍລີຊາກໍໄດ້ເນາະ. ຢູ່ເຢັນເປັນສຸກເນາະ, ຈະເລີນໃນໜ້າທີ່ການງານ, ຈະເລີນໃນສິນໃນທຳເນາະ, ບຸນຮັກສາເທວະດາຄຸ້ມຄອງໝູ່ເຈົ້າເດີ ທັງຄອບຄົວເນາະ ທີ່ຊ່ວຍເຫຼືອທາງເອື້ອຍເພິ່ນເນາະ, ຄອບຄົວທຸກຍາກເນາະ. ທາງເຮົາກໍດີມົກດີໃຈເນາະ, ທາງວາລາກໍຊິໄດ້ມາຕິດຕາມເບິ່ງເລື້ອຍໆແຫຼະພີ່ນ້ອງເນາະ. ກະໃນເລື່ອງຂອງເງິນທີ່ເຫຼືອຢູ່ເດີ ທາງວາລາກະຊິເກັບໂຮມໄວ້ໃຫ້ເຈົ້າ. ຖ້າເກີດວ່າບ່າວນ້ອຍມີ ວາລາກະຊິສົມທົບເຂົ້າໄປນຳບ່າວນ້ອຍເລີຍເດີ. ເງິນຂອງລາວນີ້ແຫຼະ ທາງເອື້ອຍລີຊານີ້ແຫຼະ ເພິ່ນກະຝາກມາ 700 ທັງເບິດເນາະ. ແລ້ວກະອັນນ່າ ອີກ 100 ໜຶ່ງເພິ່ນໃຫ້ເອົາໄປຊ່ວຍເຫຼືອທາງແມ່ເຖົ້າເດີ ທາງແມ່ເຖົ້າໄທຢູ່ທາງອັນໝູ່ບ້ານຕາພອງເຊພຸ້ນແຫຼະເນາະ. ໂດຍ. ເອົ້າ ໂອເຄ ສູ້ໆ. ໂດຍ. ໄດ້ແຫຼະ ຄວາມຮູ້ສຶກນີ້ສຸດຍອດເລີຍແລ້ວເນາະ ດີໃຈແລ້ວ. ແມ່ນ ດີໃຈຫຼາຍ ໆ. ໂດຍ. ເອົາ ໂອເຄເດີ. ໂດຍ. ເຮົາຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ. ເອົາ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ຄລິບນີ້ກະທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ໂອເຄ ພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ໂດຍ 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 ບາຍບາຍ.